ນີ້ຫຼັງຄານີ້ ໄດ້ຊື້ຢາງໝາກຕອຍມາຢາແລ້ວນີ້ ບໍ່ຢູ່ ຄັນມັນຮົ່ວແລ້ວ ຮົ່ວແລ້ວ. ໄດ້ຊື້ຢາງໝາກຕອຍມາຢາ ຊ່ວງເປັນຜ້າຢາງ ມັນມີສອງຊ່ວງຈັງຫວະ ບ່ອນນີ້ ບ່ອນເຂົາຕໍ່ເຂົາໃສ່ສັງກະສີຢູ່ ແຕ່ວ່າບ່ອນອັນອື່ນເຂົາໃສ່ອັນນະ ຜ້າຢາງຄຸມເອົາ ແຕ່ໄດ້ຊື້ຢາງໝາກຕອຍມາ ຊື້ຜ້າຢາງ ຊື້ຢາງໝາກຕອຍມາ ມາລາດໃສ່ ຄຸມໃສ່ ບ່ອນເປັນສັງກະສີນີ້ໂອເຄ ມັນບໍ່ຮົ່ວ. ມັນໄປຮົ່ວຢູ່ພຸ້ນ ບ່ອນຜ້າຢາງພຸ້ນ ຊ່ວງຜ້າຢາງຕົວນີ້ບໍ່ ຊ່ວງຫຼັງຄາຍາວ ຊ່ວງເມນຫຼັງຄາ ໂອເຄ ຊ່ວງເມນຫຼັງຄາ. ມື້ໃດຟ້າແດດຮ້ອນໆກໍມາເຮັດ ມື້ນີ້ເຮັດບໍ່ໄດ້ລະ ມື້ນີ້ບໍ່ໄດ້ ໂອເຄ ເອົາ. ໂອ້ ມາຮອດວັດລະ ເບິ່ງວັດເພິ່ນເຮັດຫຍັງບຸ ເອີຍ ເພິ່ນເຮັດຕັກບາດວັນສິນມື້ນີ້ ຕັກບາດວັນສິນ ນີ້ອັນນ່າ ບ່ອນອັນນ່າ ພະປະຈຳວັນເກີດນີ້ນະ ນີ້ຕັກບາດພະປະຈຳວັນເກີດອີກນີ້. ສະຖານທີ່ເພິ່ນເຮັດເພິ່ນເອຮຽບຮ້ອຍລະ ເບິ່ງເພິ່ນອັນນ່າ ເອອັນນ່າ ເທເລີນີ້ດູ ເພິ່ນເອແນວໃດ. ບາດວັນສິນ ອາຈານເພິ່ນຈັດແກນຮຽບຮ້ອຍລະ ອາຈານເພິ່ນຈັດການ ເພິ່ນເອ ເພິ່ນແຕ່ງ ເພິ່ນຕົກ ເພິ່ນແຕ່ງຮຽບຮ້ອຍລະເດ້. ອາຈານເພິ່ນເອ ເພິ່ນຕົກ ເພິ່ນແຕ່ງແລ້ວ ອັນນີ້ ເອົາອັນນີ້ ເອົາອັນນີ້ ເອົາລົດຄັນໃດແກ່. ເພິ່ນມີຕັກບາດວັນສິນມື້ນີ້ ຕັກບາດວັນສິນ ນີ້ ຮອດວັດພີ້ລະ. ພາກຄິງກໍຮຽບຮ້ອຍລະ ລໍຖ້າ. ໂອ້ ນີ້ລໍ້ເກົ່ານີ້ ນີ້ລໍ້ເກົ່າ ມັນບໍ່ຢາກດີປານໃດລະ ລໍ້ເກົ່າ. ໂອເຄ ໂຕນີ້ຍັງແຂງແຮງຢູ່ບໍ່ນີ້ ໂຕນີ້? ໂອເຄ ເນາະ ອາກາດຢາກເຢັນເນາະມື້ນີ້ ທຸງສາມຫຼ່ຽມ ຮຽບຮ້ອຍ ບໍ່ມີແຕ່ທຸງສາສະໜາ ເພິ່ນບໍ່ໃສ່ບໍ່? ທຸງສາສະໜາເພິ່ນບໍ່ໃສ່ບໍ່? ໃສ່ແຕ່ສາມແຈນີ້ບໍ່? ເຂົ້າໄປເບິ່ງໃນໜ້ອຍໜຶ່ງ ວ່າເພິ່ນຈັດແນວໃດລະທາງໃນ. ມາຮອດວັດນີ້ ມື້ອື່ນລາວເລີ່ມພິທີລະ. ມື້ນີ້ວັນສຸກລະ ມື້ອື່ນເລີ່ມພິທີບຸນປີໃໝ່ລະ ຢູ່ວັດສຸວັນນາລາມ ມື້ອື່ນນະ. ໂອເຄ ປີໃໝ່ວັດສຸວັນນາລາມ ປີໃໝ່ສົງການນີ້ແຫຼະ ງານສົງການແຫຼະ ປີໃໝ່ລາວນີ້ແຫຼະ. ນີ້ ໂອ້ ນີ້ ສະຖານທີ່ເພິ່ນກໍຈັດແລ້ວຮຽບຮ້ອຍ. ສະຖານທີ່ເພິ່ນກໍຈັດຮຽບຮ້ອຍ. ເອົາ ກໍຍັງຊິຈັດຢູ່ມື້ນີ້ ຈັດບ່ອນນັ່ງພະ. ຈັດທີ່ນັ່ງພະ ຍັງບໍ່ແລ້ວ. ເຄ ຄືມັນຊິແຫ່ທ້າວກະບິນລະພົມ ຊື່ວ່າແຫ່ນາງສັງຂານນັ້ນແຫຼະ. ໂອເຄ ຮຽບຮ້ອຍ. ມາຮອດວັດພີ້ລະ. ງາມ ສີ່ພະສົງເດ້ ງາມ. ເຈົ້າມາຄືມື້ບໍ່? ໂອ້ ຂ້ອຍນີ້ບໍ່? ໂອ້ ສະບາຍດີ ສະບາຍດີ. ບໍ່ ຂ້ອຍຂາເອົາສອງວັດຕັກບາດນຳກັນເນາະ. ໂອ້ ມາບໍ່ໄດ້ ມາວຽງນຳພະຍອດໜ້ອຍໜຶ່ງ. ໂອ້ ໂອເຄລະ. ອາຈານເພິ່ນກໍມານີ້ອົງໜຶ່ງເດ້. ຢ່າ ເພິ່ນນິມົນມາດູ ເຝົ້າພະອົງດຽວເນາະ. ຫຼັງຄານີ້ໂອເຄລະ ຫຼັງຄານີ້ ເພາະວ່າມັນຫາກໍຮັບສະໂນປີນີ້ເດ້. ມາເຊັກເບິ່ງນີ້ ໂອເຄລະດີ ນີ້ ນີ້ ໂອເຄລະ ມັນນອນໝົດລະ ເຫັນບໍ່? ນອນໝົດລະ. ໂອເຄ ໂອເຄ good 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 ໂຕມັນສູງມັນກໍນອນໝົດລະ. ໂອເຄ ຫຼັງຄາໄດ້ເລື່ອງ ໂຕມັນສູງມັນກໍນອນໝົດລະເດ້. ໂອເຄ ເຂົ້າໄປຫາຍອດກ່ອນມື້ໜຶ່ງ ມາວັດໄປລະ ມີວຽກນຳ ສົ່ງເງິນສະມາຄົມກັບອັນນ່າ ເອົາ USB ມາໃຫ້ເພິ່ນ. ໂອເຄ ບາຍ. For free at gusto.com. ແລ້ວວຽກວັດວາອາຮາມແລ້ວບັດນີ້ ແລ້ວວຽກວັດວາອາຮາມແລ້ວ ຕັກບາດມີຫຍັງແລ້ວໝົດແລ້ວ ໄປທັງສອງວັດແມ ໄປວຽກວັດໜຶ່ງ ໄປທຳບຸນຕັກບາດວັດໜຶ່ງ ກໍເລີຍບັດນີ້ຊິໄປຊອກຫາຊື້ອາຫານມາໄວ້ບັດນີ້ ຫາຊື້ອາຫານມາໄວ້ກິນ. ວຽກມີກັນແລ້ວໝົດລະ ມີມື້ອື່ນເລີ່ມອັນນ່າ ບຸນປີໃໝ່ຢູ່ວັດສຸວັນນາລາມ ຕອກໆແຕກໆ ແຕ່ມື້ແທ້ມັນມື້ພຸ້ນ ມື້ວັນທີ 3 ວັນທິດພຸ້ນ ຊິມີການ ຖ້າພັດວ່າຝົນຕົກຊ້ຳ ຊິມີການແຫ່ ການຟ້ອນລຳຖວາຍ ແຫ່ນາງສັງຂານ ແຕ່ວ່າຝົນຕົກ ອາກາດກໍຊິເຢັນອັນນີ້ເນາະ ເດືອນເມແລ້ວ ອາກາດຊິເຢັນແລ້ວ ຊິໄດ້ຫົດນ້ຳບໍ່ເນາະ ເຫັນໄໝ ຊິໄດ້ຫົດນ້ຳກັນຢູ່ບໍ່ວ່າຊີ້ ບໍ່ໄດ້ຫົດກໍສົງເອົາເນາະ ຫົດມືຫົດຕີນເອົາ ຫົດທັງຕົວບໍ່ໄດ້ກໍໄດ້ ຫົດທັງຕົວທີ່ໜາວຕາຍແລ້ວ ຟ້າລົມອາກາດແນວນີ້ນະ ນີ້ ອາກາດມືດມົດແນວນີ້ ຟ້າລົມນີ້ ມື້ນີ້ມີທໍນາໂດເຂົ້າມື້ນີ້ນະ ມື້ແລງນີ້ແຫຼະ ຈັກໜ້ອຍຄ້າງຄືນມື້ຄ່ຳນີ້ແຫຼະ ເຕັນທີ່ກາງໄວ້ນະ ຊິມີບັນຫານີ້ ຢູ່ງານວັດນັ້ນນະ ທໍນາໂດຊິເຂົ້າມື້ແລງນີ້ ມັນເລີ່ມມາແລ້ວເດ້ ຫົວມັນນະ ຫົວລົມມາແລ້ວເດ້ ຫົວລົມມັນມາແລ້ວ ທໍນາໂດຊິເຂົ້າມື້ແລງ ມີທໍນາໂດນະ ຄືວ່າທໍນາໂດແຫຼະເນາະ ບໍ່ເຄີຍເຫັນຈັກເທື່ອ ລົມແຮງຊື່ໆຫັ້ນນະ ແຕ່ວ່າມັນແຮງອີ່ຫຼີບາງເທື່ອນະ ຖືວ່າທໍນາໂດນ້ອຍຫັ້ນແຫຼະ ມັນແຮງອີ່ຫຼີໄດ໋ບາງເທື່ອ ແຕ່ມັນກໍບໍ່ສູ້ທໍນາໂດ ແຕ່ວ່າມັນລົມແຮງອີ່ຫຼີ. ກຳລັງຊິໄປຕະຫຼາດ ໄປຊື້ອາຫານມາໄວ້. ມື້ນີ້ລັດຖະບານມັນເບີກເງິນໃຫ້ຊື້ອາຫານ ກໍເລີຍໄປຊື້ຊະ. ເລີກວັດແລ້ວ ວັດບໍ່ດູນ ແລ້ວມາວັດລາວ ຢູ່ມອນວິວອີກນະ ມາ ອອກວັດ ໄປສອງວັດມື້ນີ້ນະ ມີວຽກນຳເຂົາເຈົ້າ ວັດທີສອງນີ້ມີວຽກ ວັດລາວ ມີວຽກນຳເພິ່ນ ໄປເບິ່ງງານນີ້ແຫຼະ ດຽວໄປເບິ່ງອັນປະຕູເຮືອນເພິ່ນ ອັນເກດ ບໍ່ແມ່ນປະຕູເກດ ປະຕູທາງເຂົ້າ ນັ້ນ ອັນນ່າ ແຟນມັນ ໂຕເຮືອນ ໂຕແຟນເຮືອນນັ້ນມັນຕົກ ມັນເລີຍປິດຍາກ ປິດຍາກ ເປີດກໍຍາກ ເຫັນລະບັນຫານະ ເຫັນລະ ເຫັນບັນຫາລະ ເພິ່ນຊິເອົາບໍ່ວິທີແກ້ແນວນີ້ ຫຼືວ່າເພິ່ນຊິເຮັດແນວໃດ ຊິໄປສະເໜີກ່ອນ. ຊິເອົາໄປເປັນສ້າງ ໄປເບິ່ງໄປຖ່າຍວິດີໂອມາແລ້ວ ແຕ່ວ່າຊິເອົາໄປແກ້ໄຂບັນຫາ ແລ້ວຊິມາສະເໜີເພິ່ນ ວິທີແກ້ໄຂບັນຫາ ໄປຈໍໄປແຕ້ມຫຍັງຄັກແລ້ວມາສະເໜີເພິ່ນ. ຈຶ່ງຊິເປັນບັດແລ້ວ ຈຶ່ງຊິໄດ້ມອບສັນທະເປັນດຳເນີນງານກໍດັດແປງສ້ອມແຊມ. ມີບັນຫາ ຊິລະຢູ່ເມືອງສະໂນມີບັນຫາແນວນີ້ແຫຼະ ຫຼັງຄອກຫຼັງຄາເອີຍ ອັນເຄື່ອງໃຊ້ເອົາດໍພວກນີ້ນີ້ ມັນຍັງມີບັນຫາ ເພາະວ່າແຜ່ນດິນມັນມີຄວາມເຢັນ ແລ້ວມັນເຄື່ອນຢູ່ຕະຫຼອດ ຮູ້ບໍ່? ແຜ່ນດິນມັນເກີດຄວາມເຢັນ ແລ້ວມັນເກີດອາຍເຢັນ ແລ້ວມັນແຕກ ໂອເຄ ມັນເລີຍເຄື່ອນຢູ່ຕະຫຼອດຫັ້ນນະ. ຢູ່ເມືອງໜາວຈຳເປັນຕ້ອງໄດ້ເງິນທີ່ວ່າຫາມາໄດ້ ກໍຕ້ອງໄດ້ສຳລວຍໄວ້ສ້ອມແຊມພວກນີ້ແຫຼະ ຕ້ອງມາຫາສຳລວຍໄວ້ສ້ອມແຊມມັນ ຂອງພວກນີ້ແຫຼະ ຂອງຈຳເປັນເດ້ໂຕນີ້ ຫຼັງຄາຈຸດໜັກ ເວລາຍາມສະໂນມາ ຫຼືວ່າແຫ້ງ ສະໂນແຫ້ງແລ້ວກະມັນເຮັດໃຫ້ຮົ່ວບາງເທື່ອນະ. ຢູ່ເມືອງໜາວຕ້ອງຕຽມໂຕນີ້ໄວ້ ຕ້ອງຕຽມເງິນພາກສ່ວນໂຕນີ້ໄວ້ວ່າ budget for repair ນະ. ວ່າຖ້າວ່າຫຍັງ ເຮືອນກໍເຮັດຄືກັນເດ້ ເຮືອນ resident ກໍເຮັດ ຍິ່ງສ່ຳຮ້າຍທີ່ທຳງານທີ່ວັດວາອາຮາມນີ້ກໍແຮງຮ້າຍ ຕ້ອງໄດ້ເຮັດນະ. ມັນຕ້ອງມີການເກີດ ແຕ່ລະປີຕ້ອງມີການຊຳລຸດຊຸດໂຊມຫັ້ນນະ. ເຮົາເລີຍຕຽມບັດເຈັດໄວ້ສະເພາະເຮືອນໂຕນີ້ອັນໜຶ່ງ. ທາງວັດຕ້ອງມີທັງແນວໃດແນວໜຶ່ງ ບັດເຈັດສຳລັບງານໂຕນີ້. ໂອເຄ ໄປ. ຝົນຊິຕົກນີ້ ມື້ແລງນີ້ ເບິ່ງດູນີ້ ຊື້ເຄື່ອງໝົດ 400 500 ໝົດ ໝົດເລີຍ. ຊື້ເຄື່ອງໄປໄວ້ກິນ ໝົດ 400 ປາຍ. ຖືວ່າມັນອອນເຊວຢູ່ໄດ໋ ປີເຄື່ອງໄຂ່ມັນລົງລາຄາແລ້ວໄດ໋ ໄຂ່ນີ້ເຄດໜຶ່ງ 7 ດອນໜຶ່ງໄດ້ໄຂ່ນີ້ນະ ຊື້ໄດ້ຫຼາຍເຕີບຢູ່. ນີ້ໃນນີ້ກໍແມ່ນນີ້. ໄປເມືອແລ້ວລະ ເມື່ອຍແລ້ວ ບັດນີ້ຢາກກິນເຂົ້າແລ້ວເດ້ ບັດນີ້ໄດ້ວິດີໂອແລ້ວ ໄດ້ວິດີໂອແລ້ວເດ້ ບັດນີ້ໄດ້ວິດີໂອແລ້ວ. ໄອ້ຍາ ໂລມື້ນີ້ພິລຶກຂະໜາດ ແຕ່ເຊົ້າອອກບ້ານເທົ່າດຽວນີ້ ຈັກໂມງແລ້ວນີ້ 4 ໂມງພຸ້ນ 4 ໂມງຍັງ 7 ນາທີ ໂມງກິນເຂົ້າແລ້ວນີ້. ເບິ່ງໄດ້ວິດີກ່ອນ ລົງເທົ່າໃດແລ້ວ. ໂອເຄຢູ່ ມື້ກີ້ຍຳອັນກິນນ້ຳອັນນັ້ນເຂົ້າໄປ ຈົນສັ່ນນະ ມື້ວັງສວຍນີ້ນະ ຈົນສັ່ນນະ ວັງສວຍນີ້. ເຮີ້ຍ ເບິ່ງອັນນ່າ ພຸດທະແຕ້ມເຫຼືອເທົ່າໃດ ພໍດີເອົາໄປຊື້ນ້ຳປູນ້ຳປາແປ້ງນົວນະ ຊື້ນ້ຳປູນ້ຳປາແປ້ງນົວ ພໍດີລະ. ຍັງເຫຼືອຢູ່ 127 ດອນ ນີ້ ຍັງເຫຼືອຢູ່ 127 ດອນ ພໍດີໄປຊື້ນ້ຳປູນ້ຳປາແປ້ງນົວ. ຈີກອັນນີ້ໄວ້ ໃສ່ຖົງເຈ້ຍໄວ້. ໄປເມືອ Go home. ໂອ້ ຮົ່ມ. ຝົນກໍຊິຕົກ ນີ້ເບິ່ງແມ ມືດຟ້າມືດຝົນ ເມື່ອຄືນນີ້ ເຕັນຊິພໍບໍ່ ເຕັນນີ້ເນາະ ຝົນກໍຊິຕົກ. ມື້ອື່ນມີບຸນຢູ່ວັດແມ ມື້ອື່ນມີບຸນຢູ່ວັດ ບຸນປີໃໝ່ລາວ ສອງມື້ພຸ້ນໃດ໋ ມື້ອື່ນກັບມື້ຮື ວັນທີ 2 ກັບວັນທີ 3 ມື້ອື່ນກັບມື້ຮືນະ. ເພິ່ນຍັງຢູ່ວັດພຸ້ນ ມາບ້ານແລ້ວ ຮູ້ຈັກຊ່ວຍວຽກເພິ່ນຢູ່ວັດພຸ້ນນະ ຈັດດອກໝອກດອກໄມ້ ຊ່ວຍວຽກກັນຢູ່ວັດພຸ້ນ. ຕົວເອງມາບ້ານຫາຊື້ອາຫານການກິນ. ໃຜຊິຂົນຂຶ້ນເຮືອນໃຫ້ນີ້? ໃຜຊິຂົນຂຶ້ນເຮືອນໃຫ້? ໃຫ້ເພິ່ນຂົນເອງລະ. ເມື່ອຍປານນີ້ລະ ໄດ້ໄປດີກິນຫົວລະ ຂົນຂຶ້ນເອງເດີ ຊື້ໃຫ້ແລ້ວ ນີ້ເຫັນບໍ່? ໄດ້ຄົບໝົດທຸກຢ່າງລະ ຍັງບໍ່ມີແຕ່ເຄື່ອງໂກຣເຊີຣີຂອງອັນນັ້ນ ນ້ຳປູ ນ້ຳປາ ສະອິ້ວ ແປ້ງນົວ ປາແດກ ຍັງບໍ່ໄດ້ເທົ່ານັ້ນ. ພໍດີມັນເຫຼືອ 100 ເຫຼືອ 100 ກໍ 127 ດອນ ໃນຄາດເຫຼືອ 127 ດອນພໍດີ ຊື້ນ້ຳປູນ້ຳປາ ແປ້ງນົວ ປາແດກ ກໍພໍດີລະ ກຸ້ມເປັນເດືອນ. ເຮີ້ຍ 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 ກໍຊິໄປໜ້ອຍໜຶ່ງມື້ອື່ນນີ້ ເພາະວ່າມື້ແທ້ພຸ້ນແມ່ນວັນທິດພຸ້ນ ມື້ແທ້ນະ ເພິ່ນບໍ່ໄດ້ເຮັດຫຍັງມື້ອື່ນ ມີແຕ່ຫາດາແຕ່ງ preparing ແຂກ ຊິເຮັດແນວໃດ ຊິເຮັດແນວໃດ ພວກຊ້ອມຟ້ອນກໍໄປຊ້ອມຟ້ອນຕິບໍ ເອີຍ preparing ມື້ວັນທິດພຸ້ນລະໄດ້ເອົາແທ້ໆລະ ວັນທິດ ມື້ແທ້ພຸ້ນເດ້. 2 ວັນ 2 ວັນຕິດກັນ ພະ ເພິ່ນກໍເອົານ້ຳພະລົງສົງແລ້ວບໍ່ປີນີ້ນະ ຍັງບໍ່ເຫັນນະເນາະ ພະພຸດທະຮູບນີ້. ໂອ້ ເພິ່ນເອົາລົງມາແລ້ວ ເພິ່ນເອົາລົງໄວ້ ທຳມະດາເອົາລົງແຕ່ມື້ອັນນະ ສັງຂານຂຶ້ນສັງຂານລ່ອງພຸ້ນເດ້ ທຳມະດາເອົາລົງແຕ່ມື້ນັ້ນພຸ້ນເດ້ ຜ່ານມາເປັນເດືອນລະ. Oh my God. ເບິດມື້ຟ້າແດດ ມືດ ບໍ່ມີເລີຍ ບໍ່ມີແດດເລີຍມື້ນີ້ ເບິດມື້ບໍ່ມີແດດເລີຍ ມີແຕ່ບົດ ບໍ່ມີແດດ ມີແຕ່ບົດ. ໂອເຄ ເອົາ ຮອດບ້ານລະ.